ບ່ອນນັ້ນເປັນຫຼີ່ທີ່ເຂົາເຈົ້າໄວ້ແບບວ່າດັກປາໃນຍາມປາລົງນະທຸກຄົນນະ. ທາງນີ້ຄ້າຍໆກັບສີພັນດອນ ເກາະແກ້ງຫຼີ່ຜີ ຄ້າຍໆຄືເລີຍພີ່ນ້ອງ. ສະບາຍດີທ່ານຜູ້ຊົມ ສະບາຍດີອີກລອບເນາະ. ຫຼັງຈາກທີ່ພາມາຫອຍແຄງ ຫອຍຂວມ ຫອຍຫອມ ຫອຍມີວິຕາມິນ ນ້ອງໆເພິ່ນວ່າອາບນ້ຳກ່ອນເມືອ ອາບນ້ຳເຊ ໜາວ ບໍ່ອາບຢູ່ເຮືອນ ອາບຢູ່ແມ່ນ້ຳນີ້ເລີຍ. ສະບາຍດີ. ສະບາຍດີ. ໜາວບໍ່? ໜາວ. ຫາຫອຍເກັ່ງເນາະເຈົ້າ. ລູກສະໃພ້ຝັ່ງໄທເພິ່ນຫາຫອຍໄດ້ຫຼາຍເດ້. ນ້ອງນີ ສາວໂສດປະຈຳໝູ່ບ້ານ. ອາບນ້ຳຫ້ວຍຢູ່ນີ້ແຫຼະ ບໍ່ແມ່ນນ້ຳຫ້ວຍນະ ນ້ຳເຊ ເຊໄປແລ້ວກໍເຊມາ ແມ່ນ້ຳເຊໂດນ ເຊໂດນພີ່ນ້ອງນີ້. ທາງນີ້ກໍເປັນເກາະເນາະ ເກາະຢູ່ກາງ ເບື້ອງນັ້ນກໍເປັນເກາະພີ່ນ້ອງ ສີ່ພັນເກາະ ສີ່ພັນດອນ ສີ່ພັນເກາະ ສີ່ພັນດອນເນາະ. ເປັນທີ່ແມ່ນ້ຳສີ່ພັນເກາະ. ບ່ອນນັ້ນເປັນຫຼີ່ທີ່ເຂົາເຈົ້າໄວ້ແບບວ່າດັກປາໃນຍາມປາລົງນະທຸກຄົນນະ. ທາງນີ້ຄ້າຍໆກັບສີພັນດອນ ເກາະແກ້ງຫຼີ່ຜີ ຄ້າຍໆຄືເລີຍພີ່ນ້ອງ. ນີ້ວາງນີ້ເນາະ ແລ້ວກະວາງນັ້ນກໍຈະໃສ່ ຖືວ່າສຸດຍອດເນາະ ເປັນວິຖີຊີວິດທາງຊົນນະບົດລາວໃຕ້ຈຳປາສັກພີ່ນ້ອງເນາະ. ແຕ່ລະທ້ອງຖິ່ນການທຳມາຫາກິນມັນກໍຈະແຕກຕ່າງກັນທຸກຄົນ ແຕ່ບໍ່ຄ້າຍຄືກັນເນາະ. ຕາມທີ່ບ່າວເລ່ເຄີຍເດີນທາງໄປຖ່າຍຄລິບມາຫຼາຍໆພີ່ນ້ອງ ຝາກຕິດຕາມໃຫ້ກຳລັງໃຈເດີ ທັງຊ່ອງຫຼັກ ຊ່ອງໂຕເລ່ ສປປ ລາວ ແລ້ວກະຊ່ອງເລ່ຄົນເດີນທາງສອງເນາະ. ເອົ້າ ຄັກ ທ່າມຸດນ້ຳຖືວ່າສຸດຍອດ. ຂ້ອຍໜາວ ໜາວ ຟ້າວອາບ ຫຼິ້ນ ບໍ່ໄດ້ຫຼິ້ນໝາກອັນນັ້ນບໍ່? ຫຼິ້ນໝາກປຸ້ງໆຍ້ອນຍຸກບໍ່? ເຮັດເປັນບໍ່? ເຄີຍຫຼິ້ນບໍ່? ເຄີຍບໍ່? ເຄີຍບໍ່ຫຼິ້ນອີສັງແຫຼະ ໂຕຊິນເຮັດປຸ້ງໆຫັ້ນນະ ຍ້ອນຍຸກ. ຈັກຫຼິ້ນຫຍັງເຂົາເອີ້ນໂຕນັ້ນ? ຄ້າຍກັບເປັດແມ່ໄຂ່ຫຼິ້ນນ້ຳເນາະ ແບບເປັດແມ່ໄຂ່ຫຼິ້ນນ້ຳ. ປາໜ້າຈະມີຫຼາຍເດ້ທຸກຄົນເອີຍ ວ່າເປັນແມ່ນ້ຳໃຫຍ່ນະ. ແມ່ນ້ຳນີ້ມັນຈະໄຫຼລົງໄປສູ່ແມ່ນ້ຳຂອງພີ່ນ້ອງ ເປັນສາຂາຂອງແມ່ນ້ຳຂອງຄືກັນເນາະ ແມ່ນ້ຳຂອງທາງເມືອງປາກເຊເນາະ ໄຫຼລົງມາຈາກສາລະວັນ ແລ້ວກໍມາຜ່ານທາງນີ້ເນາະ ເປັນແມ່ນ້ຳເຊໂດນ ແລ້ວກໍລົງສູ່ພຸ້ນແຫຼະ ຕົກແມ່ນ້ຳຂອງ ແລ້ວກໍຫຼີ່ຜີຄອນພະເພັງ ກຳປູເຈຍ ຫວຽດນາມ. ໜາວເນາະ. ໜາວ ໜາວແຮງບໍ່? ໜາວບໍ່ລູກໃພ້ຝັ່ງໄທ? ໜາວ. ປົກກະຕິທາງນີ້ມັນຈະຮ້ອນນະເນາະ, ປົກກະຕິມັນຮ້ອນເດ້ທາງບ້ານເຈົ້າ, ມັນຮ້ອນ ແຕ່ວ່າມັນມາປ່ຽນບັນຍາກາດແບບໜາວອີກທຸກຄົນ. ບໍ່ຮູ້ວ່າເປັນອີ່ສັງຫັ້ນນະ ຫຼືວ່າເປັນນຳເບົາເລ່ມາບໍ່? ໜ້າຈະເປັນນຳເບົາເລ່ມາ ມັນຈັ່ງໜາວ. ແຖວນີ້ປາຫຼາຍບໍ່? ມີປາຫຼາຍບໍ່ນ້ອງແນ? ຫຼາຍ. ໃສ່ມອງກໍຖືກເດ້ເນາະ. ຖືກ. ປາຫຍັງສ່ວນຫຼາຍມັນມີທາງບ້ານ? ບໍ່ແມ່ນທາງຫ້ວຍ ທາງອັນນີ້ ນ້ຳອັນນີ້ ປາປາກ ປາປາກເນາະ. ປາປາກເປັນເນາະ. ກໍພາຍເຮືອເດ້ເນາະ ໃສ່ນີ້ເນາະ. ແມ່ນ. ພາຍໃສ່ ພາຍເຮືອ. ປາປາກເປັນເນາະ. ປາປາກເປັນ ປາປາກບໍ່ຕາຍ. ແມ່ນປາເດ້. ທາງນັ້ນ ມີປາປາກເປັນ ທາງນັ້ນຜັກກູດນະ ແມ່ນບໍ່? ເປັນເກາະ ເປັນເກາະ ມີຜັກ ມີຜັກກູດຜັກໜາມຢູ່ຫັ້ນທຸກຄົນ. ຄັກໆໆ ແບບອຸດົມສົມບູນດີ ມີຫອຍ ມີປາ ສະບາຍພີ່ນ້ອງ. ສ່ວນຫຼາຍອາຊີບທາງນີ້ກະເຮັດນາເປັນອາຊີບຫຼັກໆເລີຍ. ສວນນີ້ບໍ່ເຫັນພີ່ນ້ອງ ເຫັນເຮັດແບບເຮັດນາສ່ວນຫຼາຍ ມັນເປັນແບບຕາມແຕ່ລະທ້ອງຖິ່ນ. ແມ່ນ ຢູ່ຫຼາຍເຂົາເຈົ້າເຮັດນາ. ແມ່ນ ອັນນັ້ນເຂົາແບບບໍ່ໄດ້ປູກອັນນີ້ອັນນັ້ນບໍ່ທາງບ້ານ? ປູກເຂົ້າໂພດ. ປູກເຂົ້າໂພດ. ແມ່ນ. ປູກເຂົ້າໂພດ ສາລີ. ຊ່ວງນີ້ມີແຕ່ປູກເຂົ້າໂພດ ປູກເຂົ້າໂພດຂາຍ ແລ້ວກະເຮັດນານຳ. ຖ້າໄປອາບຢູ່ທະເລບໍ່ໜາວດອກນ້ອງນີ້ເພິ່ນ. ໄປລອຍນ້ຳ ລອຍນ້ຳທະເລ. ທະເລກໍໜາວຄືກັນ. ໄປຫາລອງມາແຕ່ພຸ້ນ. ແມ່ນຕາເດ້ ໄປລອງມາແຕ່ພຸ້ນ. ລອຍຫາປາ. ໃຜໂທມາ? ໂມ. ເດ້ ປີ້ງໃຫຍ່ບໍ່ຢ້ານເນາະ. ລອຍຕະຂາກ ພຸ້ນ ລ່ອງລົງໄປລຸ່ມເລີຍ. ໄປຖືກອີ່ສັງ ແມ່ນຫຍັງອັນນັ້ນ? ຈິບ. ຈິບ. ມື້ໜ້າພາຍເຮືອໃຫ້ເບິ່ງແດ່ຕິ. ໄດ້. ຜູ້ນັ້ນນັກພາຍເຮືອ ນັກແຂ່ງເຮືອ. ຢູ່ຜູ້ສາວໃນວັດນີ້ພາຍເຮືອເກັ່ງເບິດ. ເກັ່ງບໍ່? ແມ່ນ. ເພາະວ່າເຄີຍຢູ່ເນາະ ເຄີຍຢູ່ມາແຕ່ເກີດແຕ່ນ້ອຍ ແຕ່ປູ່ຍ່າຕາຍາຍ. ບ້ານຢູ່ກາງນາ. ແມ່ນ ຢູ່ແຄມແມ່ນ້ຳ ເຮົາກໍເລີຍຊິນ ໄປໂຮງຮຽນກໍພາຍເຮືອເດ້ເນາະ. ແມ່ນ ໄປໂຮງຮຽນກໍ ໄປຮຽນກໍພາຍເຮືອ ມີເຮືອ ເຮືອບັກ ເຮືອຫຍັງເຂົາຢູ່. ຂຶ້ນນະ ໜາວເດ້. ໜາວແຮງ. ໜາວພີ່ນ້ອງ. ໂອ້ ວ່າເປັນຫຍັງເນາະ ປົກກະຕິທາງບ້ານນ້ອງອອນນີ້ບໍ່ໄດ້ໜາວ ຮ້ອນ ຮ້ອນ ອັນນີ້ມາໜາວ ຫຼືວ່າຍ້ອນ FC ຊິມາຫຼິ້ນນຳບໍ່ ໜາວ. ໜາວ ໜາວ ໜາວ. ໄປທຸກຄົນເມືອເນາະ ຝາກຕິດຕາມເດີ ຕິດຕາມໃຫ້ກຳລັງໃຈເນາະ ທຸກຊ່ອງທາງພີ່ນ້ອງ. ແລ້ວຝາກຕິດຕາມຊ່ອງນ້ອງອອນຜູ້ນຳ ນ້ອງອອນສາວລາວໃຕ້ ລາວໃຕ້ຈຳປາສັກ ແລ້ວກໍຝາກຕິດຕາມລູກສະໃພ້ຝັ່ງໄທເພິ່ນນີ້. ໜາວແຮງບໍ່ລະ? ໜາວ ໜາວຫຼາຍ ແດດກຳລັງສ່ອງໜ້າເນາະ ຕາເວັນໃກ້ຊິຕົກດິນແລ້ວພີ່ນ້ອງເນາະ. ເບິ່ງ ຖ່າຍໃຫ້ເບິ່ງຕິ ບັນຍາກາດເຂົ້າຄ່ຳຍາມແລງ ຕາເວັນໃກ້ຕົກດິນ ມາອາບນ້ຳ ໜາວ. ເດີນທາງເມືອ ເມືອ ເມືອ ໜາວ ໜາວພີ່ນ້ອງ. ມື້ອື່ນບໍ່ວ່າຊິໄປໃສ ຍັງຊິຢູ່ນີ້ອີກປະມານ 5 ປີ 5 ປີຂ້າງໜ້າ. ໄປພົບກັນຄລິບໜ້າເດີພີ່ນ້ອງ ກຳລັງໃຈຄືເກົ່າເນາະ. ໄປພີ່ນ້ອງເນາະ ຝາກຕິດຕາມບ່າວເລ່ແດ່ເດີ ທາງຊ່ອງທາງຢູທູບເນາະ ທັງສອງຊ່ອງພີ່ນ້ອງ ເປັນຊ່ອງບ່າວເລ່ ສປປ ລາວ ແລ້ວກໍຊ່ອງເລ່ຄົນເດີນທາງເນາະ. ນີ້ກໍຢູ່ທີ່ຈຳປາສັກ ເດີນທາງມາຈຳປາສັກພີ່ນ້ອງ ມາຖ່າຍທຳເນາະ ວິຖີຊີວິດຊົນນະບົດ ພິເສດ ນ້ອງນີສາວໂສດ. ຖ້າວ່າຢາກໄດ້ເຟສໄດ້ລາຍກະທັກສ່ວນຕົວຫາບ່າວເລ່ໄດ້ເດີ. ເພິ່ນວ່າຢາກເປັນລູກໃພ້ຝັ່ງໄທ. ບາຍບາຍ ນ້ອງນີ ນ້ອງອອນ. ໄປ ຍ່າງເມືອເນາະ ຝາກຕິດຕາມ ສຳລັບຄລິບນີ້ ສະບາຍດີ.